ຕໍ່ເດີທຸກຄົນ ທາງຫຼັງເຮົາຈະມາແຕ່ທາງອັນ ເຂດນີ້ເຂດບ້ານເວີນຄຳເນາະ ເຮົາຊິອອກໄປທາງນີ້ທຸກຄົນ ຊອດອອກຕະຫຼາດດີໄລພຸ້ນແຫຼະ ແລ້ວກໍກ້ຽວລົງໄປທາງເສັ້ນທາງເລກທີ 13 ເໜືອເນາະ ລົງໄປທາງເຂດບ້ານໄຊມຸງຄຸນ ເຂດໜອງແຕ່ງພຸ້ນເນາະ ເຮົາຈະໄປທາງນີ້ທຸກຄົນ ບໍ່ໄດ້ມາທາງນີ້ດົນເຕີບ. ຕອນນີ້ທາງຫຼັງເຮົາຈະເປັນເຂດບ້ານເວີນຄຳ ເຮົາມຸ່ງໜ້າໄປທາງໜ້າພຸ້ນ. ເຂດນີ້ນີ້ບໍ່ໄດ້ມາຈັກເທື່ອເດີ ພາທຸກຄົນເບິ່ງຜ່ານໄປແບບນີ້ ບໍ່ຮູ້ວ່າທາງຊິເປັນຈັ່ງໃດ. ເບິ່ງສົດໆໄປແບບນີ້ເລີຍທຸກຄົນ ໄປຊອດເອົາເຂດຕະຫຼາດດີໄລ ຕະຫຼາດນັ້ນພຸ້ນ ກ້ຽວລົງໄປທາງເນາະ ຕະຫຼາດໜອງແຕ່ງເນາະ. ນີ້ເປັນໂຮງຮຽນ ເຈົ້າຮຽນພາສານີ້ຫຼາຍເດ້. ບ້ານຈະເລີນໄຊ ທຸກຄົນ ເຂດນີ້ເມືອງໄຊທານີ ນະຄອນຫຼວງວຽງຈັນ ໜ້າຈະເປັນບ້ານ ຝົນມັນຈະບໍ່ຕົກບໍ່ທາງໜ້າເຮົາ ຝົນໜ້າຈະບໍ່ຕົກລັດທາງ ວັດອັນນີ້ ວັດໂພໄຊ ວັດບ້ານຈະເລີນໄຊ. ມາ ຊົ່ວໂມງໜຶ່ງທຸກຄົນ ກ້ຽວອອກໄປຮອດອັນນ່າ ເຂດໜອງແຕ່ງ ຕອນນີ້ເຮົາກໍບໍ່ເຄີຍມາເນາະ ຜ່ານມາເບິ່ງ ຂ້າງໃນເຂົ້າໄປນີ້ເປັນໝູ່ບ້ານເຂົ້າໄປເດ້. ອໍ ມີໜອງເຂົາເຈົ້າຢູ່ນີ້ ຕົ້ນບິກຕົ້ນຫຍັງກໍມີ ໜອງປູໜອງປາເຂົາເຈົ້າເດ້ ຫ້ວຍນ້ຳເນາະ. ໂອ້ ຝົນທາງນັ້ນ ໂອ້ ຕົ້ນໄມ້ບົງໄມ້ໄຜ່ ທາງໜ້າເຮົາມືດໆ ຝົນໄປ ແຖວນີ້ຍັງມີໄມ້ໄຜ່ຫຼາຍຢູ່ເນາະ. ໂອ້ ຄອກງົວຄອກຄວາຍເຈົ້າ ມີອາຫານຫຼາຍ. ໂອ້ ຟ້າລົມ ຄືຝົນຊິຕົກມາ. ເຂດບ້ານຈະເລີນໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ຫາເຂດບ້ານໜອງແຕ່ງເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທຸກຄົນ. ຄລິບວິດີໂອນີ້ ເຂດຊານເມືອງ ລະຫວ່າງເມືອງເຊື່ອມຫາເມືອງໄຊທານີ ເຊື່ອມໃສ່ເມືອງສີໂຄດຕະບອງ. ຈຸດທີ່ເຮົາຢູ່ປັດຈຸບັນຈະເປັນເມືອງໄຊທານີ. ມຸ່ງໜ້າໄປສູ່ເຂດເມືອງສີໂຄດຕະບອງ. ບໍ່ເຄີຍມາເດ້ທຸກຄົນ ໃນສູນກະສິກຳສະອາດ. ເຂດທາງເຂດນີ້ກໍຍັງເປັນທາງແບບອັນນັ້ນຢູ່ ຍັງບໍ່ດີປານໃດ ທາງແດງຢູ່. ແຕ່ມັນເຊື່ອມເນາະ ທາງຫຼັງເຮົາຈະມາເຂດທ່າງ່ອນທຸກຄົນ ເຂດທ່າງ່ອນເຂົາເຈົ້າກໍກຳລັງແປງທາງຢູ່ ເຂດບ້ານຈະເລີນໄຊນີ້ ບໍ່ແມ່ນທ່າງ່ອນທຸກຄົນ ບ້ານເວີນຄຳ ເຂດເວີນຄຳ ບ້ານປາເຂັງ ບ້ານຈະເລີນໄຊ. ອັນນີ້ ໂອ້ ເຮືອນຫຼັງນັ້ນ ເປັນເຮືອນໄມ້ຊົງລາວເດີມ. ເລາະບ້ານທຸກຄົນເນາະ. ເລາະຢູ່ແຕ່ໃນເມືອງ ເຂດໃນເມືອງຫຼາຍ ກໍອອກມາເຂດນອກໆ ນອກໄກເຕີບເລີຍແຫຼະ ໂຕນີ້ນະ. ເຂົ້າໄປຫາໃນເມືອງນີ້ປະມານຊົ່ວໂມງໜຶ່ງທຸກຄົນ ເຂດນີ້ ຈາກເຂດນີ້ໄປ. ຈະຂຶ້ນກັບຜູ້ແລ່ນໄວແລ່ນຊ້າ ແລ້ວກໍໄລຍະທາງ ເຈົ້າລ້ຽງງົວ ລ້ຽງງົວກັບແລ່ນ. ທາງໜ້າເຮົາຈະໄປຊອດໃສ່ເສັ້ນທາງເລກທີ 13 ເໜືອ ເຂດຕະຫຼາດດີໄລ ເຂດນັ້ນແຫຼະ. ດີໄລນາຂາວ ເຮືອນເຂົາເຈົ້າເຮັດໃໝ່ກໍມີຢູ່ເນາະ. ໂອ້ ນັ້ນມັນຫຍັງ ຖັງນ້ຳປາວະທຸກຄົນ. ເຈົ້າຂາຍເຫຼັກ. ງທ້ອງເລີຍເນາະ. ເອົາສາກກ້ອງອັນນີ້ແມ່ນສະຕັອບເລີຍ. ຖ້າກ້ອງຕົວນີ້ໝົດແລ້ວ ເອົາຕົວນັ້ນຕໍ່ ໜ້າຈະຍັງບໍ່ໝົດງ່າຍເນາະ. ເຂດນີ້ຍັງເປັນອັນນັ້ນຫຼາຍຢູ່ທຸກຄົນ ມັນເປັນແບບດິນວ່າງ ຍັງເປັນປ່າຢູ່ຫຼາຍຫັ້ນ. ແຕ່ວ່າເຮືອນນີ້ດັ້ງເດີມກໍມີຫຼາຍເນາະ ມາຢູ່ໃໝ່ກໍມີ. ເບິ່ງເຂດທາງໜ້າຈະຂຶ້ນກັບບ້ານໄວ້ເນາະ ປາຍຢູ່ ຍັງແມ່ນເຂດບ້ານຈະເລີນໄຊຢູ່. ໂອ້ ເຈົ້າຂາຍໄຂ່ໄກ່ ໄກ່ຕີຢູ່. ບ້ານເຂດນີ້ກໍປະມານນີ້ ມີທາງຊອຍທາງຫຍັງເຂົ້າໄປໃນ ເຈົ້າລ້ຽງງົວເລີຍ. ໂອ້ ຕົວນີ້ກໍທາງດີແລ້ວອັນນີ້ ທາງລາດຢາງດີແລ້ວອັນນີ້. ໜ້າເຮົາຕາເວັນຊິຕົກດິນ ໄກເຕີບເນາະ. ໂອ້ ນີ້ດິນເຂົາເຈົ້າແປງທໍ່ນ້ຳ. ໂອ້ ນີ້ວັດເນາະ ໄປສົ່ງລາວເດີມ. ເຂດນີ້ມີຮ້ານຄ້າຫຼາຍຢູ່ເດ້. ເປັນທາງໃຫຍ່ເລີຍອັນນີ້ ແຖວນີ້ທາງດີເລີຍ. ຂາຍເຄື່ອງເນາະ ຮ້ານຄ້ານ້ອຍຕາມແຄມທາງ ມີທາງອ້ອມທາງຊອຍໄປຫຼາຍຢູ່ທາງຂ້າງເຮົາ. ເຮົາມານີ້ເປັນທາງໃຫຍ່ອັນນີ້. ນີ້ນ້ອງເຂົາເຈົ້າຂາຍດິນອີກນີ້. ໂອ້ ມີປ້ຳນ້ຳມັນຢູ່ນີ້ນຳ. ເຊື້ອໄຟລາວ. ໂອ້ ນີ້ທົ່ງນາເນາະ ຂຽວຊຸ່ມເລີຍ. ທົ່ງນາຄືກັນ. ຊົມວິວແທ້ໆເດ້ນີ້ທຸກຄົນເອີຍ ຊົມວິວ. ອໍ ທາງນີ້ທົ່ງນານະ ຄັກອີ່ຫຼີ ກວ້າງໆ. ກຳລັງແປງເມືອງ ບ້ານໂພນໄຊເດ້ທຸກຄົນ. ມັນຢູ່ແບບດັ້ງເດີມດົນມາກໍມີແລ້ວເນາະ. ວັດສະກຸນຄຸນ ມີວັດຢູ່ໃນ ໄມ້ຊົງລາວເດີມເນາະ. ຫາເບິ່ງໄດ້ຍາກເດ້ ບ້ານເຮືອນແບບນີ້ ບ້ານໂພນໄຊເດີ ໃນເຂດນີ້ ມີເລົ້າຄອກເລົ້າເຂົ້າແບບນີ້. ໂອ້ ທາງໃນເປັນຕະຫຼາດເນາະ. ທາງໃນເປັນຕະຫຼາດ. ຍັງມີລົງໄປພຸ້ນເດ້. ກັບມາທາງນີ້ ຮ້ານຂາຍປີ້ນ. ໂອ້ ແຖວນີ້ຕະຫຼາດ. ເປັນຕະຫຼາດຊຸມຊົນໃຫຍ່ຢູ່. ເຈົ້າມາແຕ່ງຂາຍ. ກັບໄປທາງນັ້ນ. ເປັນຕູບເຮືອນຊາ ຮ້ານຄ້າເຂົາເຈົ້າ. ນີ້ເປັນຫ້ອງການບ້ານໂພນໄຊ. ໂອ້ ອັນນີ້ເປັນຄອງທາງໄປແບບນີ້ເນາະ. ທາງ ຢ່າງດີສຸດຢູ່ທາງໜ້າ ທາງຫຼັງເຮົາຫັ້ນລະ. ເຈົ້າກຳລັງແປງເຮືອນໃໝ່ເດ້. ໂອ້ ທາງນີ້ເຂົາເຈົ້າເຮັດນາຫຼາຍ. ໂອ້ ທາງໃນຝົນຕົກເລີຍ ທາງໃນເມືອງເນາະ. ຝົນຊິຕົກຄ່ຳເຮົາບໍ່ເນາະ. ທາງເຂົາເຈົ້າລ້ຽງຄວາຍທາງນັ້ນກໍຫຼາຍ. ໜ້າເຮົາຝົນຕົກ. ແຖວນີ້ຍັງເປັນປ່າຢູ່. ເຮືອນຄົນເປັນຈຸດເປັນຈຸດຢູ່. ໂອ້ຍ ທົ່ງໄຮ່ທົ່ງເຂົ້າເຂົາຍາວໄປພຸ້ນ ສຸດສາຍຕາເລີຍ ຍາວຮອດໃນພຸ້ນ. ຝົນກໍມິບໆມາ. ໄປທາງນີ້ເປັນໝູ່ບ້ານເຂົ້າໄປພຸ້ນເດີ. ນີ້ເປັນດິນປ່າແບບນີ້ຢູ່. ແຄມຄອງນ້ຳເຂົ້າມາ. ທາງນ້ອຍ ທາງນັ້ນພຸ້ນນະ ຝົນຕົກ. ຈຸດນີ້ບໍ່ແນ່ໃຈວ່າຂຶ້ນກັບບ້ານຫຍັງເຂດນີ້. ໜ້າຈະຄວາຍເຂົາ. ໂອ້ ທາງນີ້ທົ່ງນາເນາະ ທາງນັ້ນຝົນຕົກ. ໂອ້ ເຂົາເຈົ້າເອົາຄວາຍ. ໄລ່ຄວາຍກັບ. ອັນນີ້ເປັນທາງເດ້ ໄປທາງນັ້ນກໍໄດ້. ໂອ້ ນີ້ເປັນທົ່ງນາ ໂອ້ ທົ່ງນາ ຝົນເຂົ້າມາ. ໄປຈອດນີ້ເບິ່ງນະ. ບິ່ງແຜນທີ່ແປັບໜຶ່ງກ່ອນ. ໂອເຄ ໄປຖືກແລ້ວທຸກຄົນ. ໂອ້ ໄປນີ້ກໍຊິກແຊັກ ໄປນັ້ນກໍສອດໃສ່ເລກທີ 13 ເໜືອລະ. ໂອ້ ແຖວນີ້ທົ່ງນາເຂົາເຈົ້າ. ໂອ້ ຝົນຊິບໍ່ຮຳເຮົາບໍ່ທາງໜ້າ? ແຮງເຕີບເດີ. ຄັນຝົນຕົກແລ້ວບັນທຶກຄລິບບໍ່ໄດ້ເດ້ນີ້ ມີແຕ່ໄດ້ເອົາອຸປະກອນເຂົ້າໃນເບາະລົດ ແລ້ວກໍແມ່ນຕາກແຂງໄປເລີຍ ແຂງຝົນເລີຍແຫຼະ. ທົ່ງນາເນາະ ແຖວນີ້ ສວນຫຍັງເຈົ້າ ງົວ. ເປັນຄອງເໝືອງຄອງນ້ຳມາ. ໂອ້ ຍັງເປັນທົ່ງນາຢູ່ຫຼາຍ. ເບິ່ງຝົນທາງໜ້າເຮົາທຸກຄົນເອີຍ. ທາງນັ້ນມັນມີຝົນຕົກນະ. ໂອ້ ເຈົ້າງົວ ເຈົ້າລ້ຽງງົວ. ຝົນຕົກນີ້ມາບໍ່ໄດ້ເລີຍ ອັນນີ້ທຸກຄົນເອີຍ. ມາໄດ້ແຕ່ວ່າຢ້ານມັນມືດ. ໂອ້ ລ້ຽງກວ້າງຂວາງເນາະ ເພິ່ນໃຫ້ກິນຢູ່ໃນນີ້ ເຂດນີ້. ບາດເຮົາໄປຢູ່ເຂດໃນເມືອງຫັ້ນນະ ແອອັດເນາະ. ຂໍຢ່າຖືກຄົນເລີຍ. ໂອ້ ທາງລຸ່ມເຂົາເຈົ້າປູກສາລີຫຼາຍ. ເຮັດນາເຈົ້າ. ມີທາງແຍກລົງໄປເດ້ນີ້. ໂອ້ ເປັນທົ່ງນາລົງໄປພຸ້ນ ໝູ່ບ້ານເຂົ້າໄປໃນ. ຮອຍທາງນີ້ກໍລົດທ່ຽວຫຼາຍຢູ່. ຈຸດນີ້ມີໝູ່ບ້ານລະ ຈຸດນີ້ໝູ່ບ້ານຄົນລະ. ທົ່ງນາຫຼາຍຢູ່ແຖວນີ້ກໍໄດ້. ໂອ້ ບໍ່ເຄີຍເຂົ້າມາຈັກເທື່ອເລີຍທຸກຄົນ ຄັ້ງແລກ ຄັ້ງທຳອິດ. ທົ່ງນາເຂົາເຈົ້າ. ເຮົາແນມໄປທາງໃນເມືອງພຸ້ນ ຝົນຟ້າມືດ. ໂອ້ ມີຟ້າມືດ ໂອ້ ແຖວນີ້ທົ່ງນາເຂົາເຈົ້າ. ເຮັດທົ່ງນາເລີຍແຖວນີ້. ພຸ້ນນະ ຝົນທາງໜ້າເຮົາ. ຢ່າຕົກຖືກເດີ ມັນເວີໄປທາງນັ້ນພຸ້ນ. ມີເສື້ອກັນຝົນເລີຍເດ້ນີ້. ຟ້າລົງຝົນ. ນີ້ນະ ທາງນັ້ນ ຝົນ. ຟາມໄກ່ຟາມປາເຂົາບໍ່? ໂອ້ ທາງໜ້າເຮົານີ້ເປັນແຊ່ເປັນແຊ່ເລີຍທຸກຄົນ. ຊິຮອດຢູ່ບໍ່ນີ້? າງນີ້ທົ່ງນາທຸກຄົນ ທາງຫຼັງເຮົາ. ຟາມປາເຂົາບໍ່ ຟາມປາ ຟາມໄກ່ເດ້. ຟາມຫຼາຍແຖວນີ້ເດ້ ຟາມປາ ຟາມໄກ່ ບັກຫຼາຍ ໜອງປູ ໜອງປາ ທາງນີ້ກໍມີ. ຄືທາງໜ້າເຮົານີ້ ທົ່ງນາ ໂອ້ ນີ້ມີແຕ່ຟາມປູຟາມປາ ແມ່ນນີ້ ຟາມໄກ່. ທາງໜ້າເຮົານີ້ມຸ່ງໜ້າໃສ່ຝົນເລີຍນະນີ້ນະ. ໂອ້ ແຖວນີ້ມີແຕ່ຟາມໄກ່ ຟາມປາ. ຟາມໄກ່ສ່ວນຫຼາຍ ຟາມໄກ່ກັບໜອງປາ. ແມ່ນໝົດນີ້ ເຂົ້າໄປແຖວທາງໃນ ເປັນຕູ້ເປັນຕູ້ເປັນຫຍັງ. ອັນນີ້ກໍແມ່ນ ໂອ້ ແມ່ນແຕ່ຟາມແຖວນີ້ທຸກຄົນເອີຍ ຟາມໄກ່ຫຼາຍຂະໜາດເລີຍ. ຟາມ ນີ້ກໍຟາມ ແຕ່ບໍ່ຮູ້ວ່າຂຶ້ນກັບບ້ານຫຍັງນີ້ ມັນເປັນບ້ານ ເຈົ້າຂຽນໃສ່ແບບນີ້ ໄຂ່ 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 ໄຂ່. ສຳຄັນຄືຝົນຢູ່ທາງໜ້າເຮົານີ້ນະ. ນີ້ກໍຟາມໄກ່. ເພິ່ນຊິບໍ່ຊອດເອົາອັນນັ້ນອີກ ອັນນັ້ນເພິ່ນບອກອີກ ວ່າໄປເບິ່ງເອົາ ເຮົາໄປປັກໝຸດໄວ້ ໜ້າຈະຖືກແລ້ວແຫຼະ ບໍ່ຖືກຄ່ອຍວ່າກັນ. ໂອ້ ທາງນັ້ນບອນນະ ດອກບົວ ທົ່ງນາ. ທາງນີ້ຈົນເຫຼື້ອມທຸກຄົນ ຄົນເຈົ້າທ່ຽວມາ ເອີຍ ເຈົ້າຟາມນີ້ກໍໄດ້. ໂອ້ ນີ້ເປັນຮ້ານອາຫານ ຄົນເຕັມເລີຍ. ໂອ້ ເຈົ້າມາກິນກັນ ເຈົ້າ ທາງນັ້ນກໍມີທົ່ງນາ ມີໝູ່ບ້ານ. ການກະເສດເຂົາເຈົ້າເຮັດຢູ່ແຖວນີ້ຫຼາຍເລີຍ ມີລົດໄຖນາ ລົດປັ່ນເຂົ້າ ລົດຫຍັງເຕັມເລີຍ. ໂອ້ ຝົນທາງໜ້າເຮົາຫັ້ນນະ ໄປກ່ອນ ໄປກ່ອນທຸກຄົນ ທົ່ງນາຫຼາຍເລີຍ. ມີແຕ່ຟາມກັບຟາມເລີຍ ສຸດແຖວນີ້ແມ່ນໝົດເລີຍ ໄກ່ຟາມປາ. ຟາມໄກ່ໜອງປາເຕັມ. ຝົນ ຝົນ. ສ່ວນອັນນີ້ກໍແມ່ນໝົດ ນີ້ກຳລັງຈົກຢູ່ກໍມີ ເຈົ້າເຮັດຂ້ອຍເຮັດເນາະ ພາກັນຈົກນາເຮັດໜອງ. ອັນນີ້ທຳອິດກໍເປັນດິນນາ ປ່ຽນຈາກການເຮັດນາມາລ້ຽງໄກ່ລ້ຽງປາ. ເປັດທີ່ວ່າເຕັມເລີຍ ຟາມເປັດອັນນີ້. ຮົາຊິຖືກຝົນບໍ່ນີ້ນະ? ກໍເບີກໄປທາງນັ້ນເດ້ ເບີກ ເບີກ. ໂອ້ ຟາມໄກ່ ຟາມເປັດ ຟາມໄກ່ຫຼາຍຂະໜາດ. ຟ້າລົງ. ງາມທົ່ງນາ ຟາມເຂົາເຈົ້າເຮັດ. ມີຟາມໃຫ້ເຊົ່າຢູ່ເດ້ ເຂົາເຈົ້າເຮັດ ຂຽນປ້າຍໃສ່. ໂອ້ ຕອນນີ້ທົ່ງນາ ໂອ້ ແບັດເຕີຣີໂທລະສັບໝົດ ບໍ່ໄດ້ເອົາກ້ອງໂກໂປຣຖ່າຍຕໍ່ລະ. ໂທລະສັບຍັງປະມານນີ້ເດ້ທຸກຄົນ ຍັງໄປໄດ້ຮອດໜອງບຶກ. ໄປຕໍ່ ໄປຕໍ່ທຸກຄົນເອີຍ. ກໍທົ່ງນາເນາະ ອອກມາແຕ່ທາງເຂດບ້ານເຮົາກໍໄປຄ່ຳພຸ້ນແຫຼະ. ໂອ້ ຝົນຊິກັບບໍ່ເດີ. ໂອ້ ທົ່ງນານີ້ ຝົນມິບໆໆແລ້ວທຸກຄົນເອີຍ. ໄປອີກ 6 ນາທີ 5-6 ນາທີກໍຮອດທາງໃຫຍ່ແລ້ວ. ໂອ້ ອັນນີ້ຜັກບົ້ງກໍຫຼາຍ. ອັນນີ້ແມ່ນໂທລະສັບເຮົານີ້ ໂທລະສັບ. ໂອ້ ແຖວນີ້ທົ່ງນາເຂົາເຈົ້າສຸດຍອດ. ໄປຕໍ່ ໄປຕໍ່ ຝົນແລ້ວ ແຕ່ບໍ່ແຮງ. ໃນທີ່ສຸດກໍເຈີຝົນຈົນໄດ້. ເຊົານີ້ແປັບໜຶ່ງ ຫາລົດຈັກເດີ. ເຂົ້າແລ້ວເນາະ. ສ່ຳນີ້ນີ້ຄ່ອຍ ບໍ່ໄດ້ລົງແຮງ ຈອດໆໆ. ໂອ້ ມີແຕ່ທົ່ງນາເຕັມ. ແຕ່ບໍ່ແນ່ໃຈວ່າຂຶ້ນກັບບ້ານມັນຍັງມີທາງ. ແລ່ນໄປຜິດໄກໂພດ. ໂອ້ ຈັກໜ່ອຍກໍເຊົາເດີ. ໂອ້ ມາແຕ່ພຸ້ນ ໄກສົມຄວນ. ໂລ ເນາະ ບໍ່ໄດ້ຍິນ. ໂອ້ ຄືນ້ຳເລີຍ. ຝົນລິນ ລິນ. ໂອ້ ສະປອນເຊີ ສະປອນເຊີໃຫ້ເຮົາເດີ. ເອົາສະປອນເຊີກໍໄດ້. ແກະ ຍັງບໍ່ໄດ້ແກະເລີຍ. ສະປອນເຊີ. ໂອ້ ບໍ່ແຮງເດ້ບໍ່ ຈັກໜ້ອຍກໍຊິເຊົາແລ້ວ. 5,000. ຂອບຄຸນ. ຂາຍຫຍັງ ຂະໜົມຫວາ? ແມ່ນ. ໝົດແລ້ວ. ເອີ ເບິດແລ້ວ. ຂາຍຂະໜົມ. ໂອ້ ຝົນນີ້ເຊົາເນາະ. ຄ່ອຍລະ ໄດ້ຢູ່. ນີ້ຄັນເຮົາລ້ຽວນີ້ໄປ ລ້ຽວຂວານີ້ໄປທາງນັ້ນພຸ້ນເດ້ນີ້ ຫຼັກ 52 ພຸ້ນແຫຼະ ໄປວັງວຽງພຸ້ນແຫຼະນີ້. ເຮົາຊິໄປທາງນີ້ ເຂົ້າໄປທາງໃນເມືອງ. ໂອ້ ຝົນຍັງຕົກນິ່ມໆຢູ່ເນາະ. ທາງດີແລ້ວ ທາງຫຼັງເຮົາກໍສອດວັງວຽງພຸ້ນແຫຼະ ທາງດີແບບນີ້. ຂ້າງໜ້າມີເສົາໄຟນຳທາງ ລົດໃຫຍ່. ບ້ານຊົງເປື່ອຍ ຂ້າງໜ້ານີ້ ຊົງເປື່ອຍ ຊົງເປື່ອຍເໜືອ. ທົ່ງນາ. ຄັນຄູເຂົາເຈົ້າຂຽນກັນ ຜູ້ໃດມານີ້ໂຕນແຮງເດ້. ເຈົ້າກໍຂຽນໃສ່ຢູ່ນີ້ແຫຼະ ຂຽນບອກລະ. ອັນນັ້ນເປັນຕະຫຼາດ ຕະຫຼາດເຂດຄົງເປືອຍ. ເວົ້າຜິດເມື່ອກີ້ນະ ທີ່ເຮົາເວົ້າຜິດ. ອອກຄືນໄປນັ້ນທຸກຄົນ ອ່າງໄປອ່າງມາມັນໄກເຕີບ ດຽວເຮົາໄດ້ຂັບມາ ໄປມື້ໜ້າມີເວລາຈຶ່ງມາໃໝ່ເນາະ. ທາງໄປທາງໜ້າເຮົາ ທາງຫຼັງບ່ອນເມື່ອກີ້ນະ ເປັນທາງດ່ວນບ່ອນເຮົາໄປເມື່ອກີ້. ໂອ້ ກັບຄືນໄປລະ ຮອດທາງໃຫຍ່ແລ້ວຈຶ່ງຊິບັນທຶກອີກເນາະ. ນີ້ເຮົາກັບອອກມາຫາເສັ້ນທາງເລກທີ 13 ເໜືອຄືເກົ່າທຸກຄົນ. ຂ້າງລ່າງເຮົາກໍບໍ່ໄດ້ມາເດີເຂດນີ້. ມຸ່ງໜ້າເຂົ້າໄປທາງໃນເມືອງບັດນີ້ ເຂົ້າໄປທາງເຂດໜອງແຕ່ງພຸ້ນແຫຼະ. ອັນນີ້ຈະຂຶ້ນກັບບ້ານຫຍັງເນາະ ດຽວເບິ່ງກ່ອນ. ທາງຫຼັງເຮົາຈະເປັນທາງໄປວັງວຽງ. ທາງໜ້າເຂົ້າໃນເມືອງ ເຂົ້າໄປໃນວຽງຈັນ. ຢູ່ຖັດໄປທາງນັ້ນພຸ້ນ ເປັນທາງລົດໄຟ. ຢູ່ຂະໜານຢູ່ໃກ້ໆດຽວເນາະ ຂົວທາງລົດໄຟ. ມີບ້ານຫຍັງ? ບ້ານສົງຂົວກາງແສນ. ນີ້ທາງດີ ມື້ໜ້າໄປວັງວຽງກໍຈະໄປທາງເສັ້ນນີ້ເລີຍທຸກຄົນ ແຕ່ຍັງບໍ່ໄດ້ໄປເທື່ອເນາະ. ເຮືອນໄມ້ຊົງລາວເດີມກໍຍັງມີຫຼາຍຢູ່ເນາະ. ບ້ານຫຍັງ? ບ້ານອີໄລ ອີໄລເໜືອ. ຮ້ານສະດວກຊື້. ທາງໜ້າເຮົາຈະເປັນຂົວທາງດ່ວນ ຕາມເບິ່ງ ທາງຫຼັງເຮົາເປັນຂົວທາງລົດໄຟ. ບໍ່ແມ່ນຂົວ ແນມໄປຄືຂົວເນາະ ເປັນທາງໂຄ້ງທຸກຄົນເລີຍ. ບໍ່ມີບ່ອນຂ້າມແລ້ວ ຂະໜານເບື້ອງນັ້ນພຸ້ນລະ ທາງດ່ວນ ຂະໜານທາງທີ່ນີ້ ແລ້ວກໍເຂົ້າໄປເຂດໜອງແຕ່ງເລີຍແຫຼະ. ໂອ້ ນີ້ມີພະຍານາກ ຮູບປັ້ນພະຍານາກໃຫຍ່ເລີຍ ວັດເນາະ. ໂອ້. ບິ່ງບັນຍາກາດສົດທຸກຄົນ ທາງດ່ວນລາວຈີນ 2 ກິໂລ. ໂອ້ ທາງແຖວນີ້ງາມຫຼາຍຄົນເລີຍ. ໂອ້ ເຈົ້າມານັດມາຂາຍຄຽງທາງຫຼາຍ. ກິນຫວານຫຼາຍເນາະ ຈັ່ງໃດກໍໄດ້ ຂ້າງທາງ. ຍັງຫຼາຍ ເປັນປ່າເປັນຫຍັງຫຼາຍຢູ່ ມີເຂົ້າສຳລັບໄດ້. ຈາກເຂດນີ້ເຂົ້າໄປເຂດໃນເມືອງກະ 40 ນາທີເນາະ ປະມານນີ້ແຫຼະ 30 ປາຍ 40. ທາງຫຼວງໄປກັນນະ ເຈົ້າຊິໄປພັກລົດແລ້ວ. ທົ່ງໄຮ່ທົ່ງນາຢູ່ແບບນີ້ຫຼາຍຢູ່. 500 ແມັດ ທາງເຂົ້າທາງດ່ວນ. ແຕ່ລົດຈັກລົດອັນນີ້ນີ້ເຂົ້າບໍ່ໄດ້ ຖ້າເປັນບິກໄບນີ້ເຂົ້າໄດ້ ເພາະທາງດ່ວນເຂົາເຈົ້າມີຄວາມ ແບບກຳນົດຄວາມແຮງຂອງລົດ. ທາງດ່ວນມັນຂຶ້ນນີ້ ນີ້ຂຶ້ນທາງດ່ວນ. າຍທອງເໜືອເດີ ເຮົາຢູ່ນີ້ເນາະ ເປັນທົ່ງນາຊາຍທອງນະຄອນຫຼວງວຽງຈັນ. ຄລິບເຮົາຜ່ານມານີ້ ມາແຕ່ທາງທົ່ງນາ ຟາມເປັດຟາມໄກ່ວົນມາເນາະ. ເປັນຮອດເຂດທົ່ງນາຊາຍທອງ ສາມໝຸດ ຜ່ານຫຼາຍຢູ່ເດ້ ເວົ້າໄປແລ້ວກໍໄດ້ ຜ່ານລະສາມເມືອງເນາະ ຕັ້ງແຕ່ເມືອງໄຊທານີມາ ມາເມືອງນາຊາຍທອງ ແລ້ວຈຶ່ງຮອດເມືອງສັງທອງ ນາຊາຍທອງກາງນີ້ ນາຊາຍທອງເໜືອ ນາຊາຍທອງຕອນໃຕ້ ນາຊາຍທອງກາງ. ບແລ້ວເນາະ ຄລິບຂອງເຮົາກໍເດີນທາງມາ ໂອ້ ໄກສົມຄວນ. ບ້ານໄຊມຸງຄຸນລະເດ້ ໄຊມຸງຄຸນລັດຕະນະເພັດ. ໂອ້ ໄຟຂຽວທາງໜ້າເຮົາ ໄປທັນຢູ່ເດີ. ຕ້ອງໄດ້ຖ່າຍ ໂອ້ ທັນຢູ່ ທັນຢູ່. ຂ້າງໜ້າເຮົາກໍເຂດຕະຫຼາດໜອງແຕ່ງແລ້ວທຸກຄົນເອີຍ ຮອດແຖວທາງໜ້າກໍຊິໄດ້ປິດຄລິບແລ້ວເດີທຸກຄົນ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາເນາະ. ໂອ້ ໄກສົມຄວນ ຍາວຍືດສົມຄວນ.